ກໍຄືນ້ອງແຂນຂາລີບເນາະພີ່ນ້ອງເນາະ. ໄປເອົາມາເບິ່ງດູ ມາເບິ່ງໃກ້ໆດູ ເບິ່ງສ່ວນນີ້ ເບິ່ງສ່ວນເທິງນີ້ ເຫັນບໍ່? ເບິ່ງໂຕຍັບເຂົ້າມາເບິ່ງດູ. ສົມມຸດເວລາເຈົ້າຢາກພາລາວໄປໃສມາໃສນີ້ ມີແຕ່ເຈົ້າພາໄປແມ່ນບໍ່? ໄປບໍ່ໄດ້ນະ. ລາວໄປເອງບໍ່ເປັນ. ໄປເອງບໍ່ເປັນ ມີແຕ່ອຸ້ມໄປອຸ້ມມາ. ມີແຕ່ນອນ ມີແຕ່ເຈົ້າພາໄປ. ຄັນຢາກເອົາໄປກໍຄືເຈົ້າເອົາໄປ. ມີແຕ່ແມ່ມັນເອົາໄປຫັ້ນແຫຼະ. ແລ້ວສົມມຸດເວລາກິນເວລາຫຍັງນີ້ ເຈົ້າເປັນຄົນປ້ອນ? ປ້ອນ. ເປັນຄົນປ້ອນເຂົ້າປ້ອນນ້ຳ. ກິນກໍບໍ່ສັ່ງກິນ ມີແຕ່ປ້ອນເອົາ. ປ້ອນເອົາ ລາວກິນເອງບໍ່ເປັນ ຊ່ວຍເຫຼືອຕົວເອງບໍ່ໄດ້ເນາະ. ສົມມຸດຖ້າເກີດວ່າ ເປັນແຕ່ຄົນຢູ່ຫັ້ນລະນະ. ຖ້າເກີດວ່າ ເອົາ ສາທຸ ຢ່າໃຫ້ບາບເດີພີ່ນ້ອງ. ຖ້າເກີດວ່າມື້ໃດມື້ໜຶ່ງ ໝົດບຸນຂອງແມ່ນີ້ໄປນີ້ ເຈົ້າມີລູກຈັກຄົນ? ລູກເຈົ້າມີຈັກຄົນ? ສີ່ຄົນ. ມີສີ່ຄົນ. ສີ່ຄົນຫັ້ນຢູ່ນຳເຈົ້າໝົດເລີຍບໍ່? ໄປເອົາຜົວສອງຄົນແລ້ວ. ໄປເອົາຜົວສອງຄົນແລ້ວ. ແລ້ວອີກຄົນໜຶ່ງເດ? ອີກຄົນໜຶ່ງຜູ້ຊາຍກໍຢູ່ນີ້. ຜູ້ຊາຍຢູ່ນີ້. ລາວໄປໃສ? ລາວໄປເຮັດວຽກ? ໄປໄຮ່ ໄປໄຮ່ ໄປເຮັດໄຮ່ ໄປນຳໝູ່ຄູ່. ກໍຄືຄົນທີ່ເປັນເສົາຫຼັກກໍຄືລູກຊາຍແມ່ນບໍ່? ເປັນລູກຊາຍຄົນນັ້ນ ເປັນເສົາຫຼັກກໍຄືຫາລ້ຽງຄອບຄົວ ໄປຫາຮັບຈ້າງຮັບບ່າຍ ຊື້ເຂົ້າຊື້ນ້ຳກິນແມ່ນບໍ່? ຜູ້ແມ່ນີ້ເປັນຄົນ ແມ່ນີ້ໄປໃສກໍບໍ່ໄດ້ໄປແຫຼະ ເບິ່ງແຕ່ອັນ ແມ່ນີ້ໄປໃສບໍ່ໄດ້ ເພາະວ່າຕ້ອງເບິ່ງນ້ອງນີ້. ເບິ່ງອ້າຍ. ເປັນອ້າຍເຕ. ຜູ້ນີ້ເປັນອ້າຍ ຜູ້ທີ່ໄປເຮັດວຽກຫັ້ນເປັນນ້ອງ. ແລ້ວຄົນທີ່ເປັນເສົາຫຼັກຂອງຄອບຄົວກໍຄືນ້ອງຊາຍຫຼ້າ ແມ່ນບໍ່ແມ່ເຖົ້າ? ແມ່ນ. ເປັນນ້ອງຊາຍຫຼ້າທີ່ໄປຮັບຈ້າງຮັບບ່າຍ ຮັບຈ້າງເອົາເງິນມາຊື້ເຂົ້າຊື້ນ້ຳ ໄຮ່ສວນກໍບໍ່ໄດ້ເຮັດແມ່ນບໍ່ເຈົ້າຫາ? ເຮັດບໍ່ໄດ້ແລ້ວ ບໍ່ມີຄົນເບິ່ງ ອັນຜູ້ເປ້ຍຫັ້ນດູ. ເພາະວ່າຖ້າເກີດວ່າຜູ້ນີ້ໄປປຶບ ຄົນນີ້ກໍຊິກິນເຂົ້າກັບຫຍັງ ກໍບໍ່ມີໃຜປ້ອນໃຜເບິ່ງ. ບໍ່ມີຄົນຊອກເຮົາກິນ ມັນບໍ່ຊ່າງຊອກກິນດູ ເຮົາຊອກປາຢູ່ຫັ້ນ ມັນກໍຍັງບໍ່ຊ່າງກິນດູ. ກໍເບິ່ງສະພາບນ້ອງນີ້ແຫຼະ ຕີງບໍ່ໄດ້ເລີຍ ກໍຄືນ້ອງພິການນະພີ່ນ້ອງເນາະ ນ້ອງແຂ້ງຂາແຂນລີບ. ດຽວເອົາໄວ້ມາມື້ໜ້າ ດຽວຂ້ອຍຊິຊື້. ເຈົ້າມີຫຍັງທີ່ອັນຂາດເຂີນບໍ່? ມີຫຍັງທີ່ຂາດ ມີຫຍັງທີ່ຈຳເປັນ? ຂອງຈຳເປັນນີ້ຄືຫຍັງແມ່ເຖົ້າ? ຖາມລາວດູ ຖາມພາສາຍາວດູ. ອີຈັນນະ ມາຫາຍົງນົງ ຂອງທີ່ ມາຫາງໄປ ຫຼືວ່າຫາໄມ້ໄປ? ຫາງ ຫາງກໍໄມ້ອະ ເ ຂົ້າກໍບໍ່ມີ. ໂອ້ ເຂົ້າກໍບໍ່ມີ. ມາອີຈັນ ອີຈັນມີກຽນ. ແລ້ວໝໍ້ແຫກແຕກກະໂປະນີ້ມີເນາະ? ຖ້ວຍຈານໄດ້ມີບໍ່? ພວກຖ້ວຍພວກຫຍັງມີບໍ່? ບໍ່ມີ. ບໍ່ມີ. ຖ້ວຍກໍບໍ່ມີ. ກະເບື້ອງນີ້ເດ້ນີ້ ໃສ່ກະໂປະໝາກພ້າວພີ່ນ້ອງ. ໂອ້ ກະເບື້ອງນີ້ ເບິ່ງຈາກນີ້ນີ້ ໃສ່ກະໂປະໝາກພ້າວກິນເຂົ້າ. ເຈົ້າຢາກລ້ຽງໄກ່ຢູ່ບໍ່? ໄກ່. ຖ້າມີໄກ່ໃຫ້ລ້ຽງ ເຈົ້າລ້ຽງໄດ້ບໍ່? ອຸຍໃຈຍັງໄງ. ຕອນນີ້ບໍ່ມີໄກ່ເລີຍແມ່ນບໍ່? ມີ ມີຢູ່ບໍ່? ມີນຳໂຕສອງໂຕເນາະ. ເອົາ ດຽວຈະລອງອັນຫາວິທີເນາະພີ່ນ້ອງເນາະ ຫາຊື້ເປັດຊື້ໄກ່ໃຫ້ລາວລ້ຽງກ່ອນ ຢ່າງໜ້ອຍກໍພໍຈຸນເຈືອ ພໍຊ່ວຍເຫຼືອໄປເລັກໆນ້ອຍໆ. ດຽວຂ້ອຍຊິ ຂ້ອຍກໍບໍ່ມີຫຼາຍດອກ ຂ້ອຍກໍມີຢູ່ໜ້ອຍໜຶ່ງ ແລ້ວຂ້ອຍຊິຊື້ມາໃຫ້ເຈົ້າເດີ. ຂ້ອຍຊິຊື້ມາຊ່ວຍເຫຼືອເຈົ້າ ອີ່ຕົນຜູ້ນ້ອຍນີ້ ອີ່ຕົນຄົນພິການນີ້ ອີ່ຕົນລູກນີ້ ອີ່ຕົນລາວ ລາວໄປໃສມາໃສບໍ່ໄດ້ ແລ້ວກໍຄອບຄົວກໍທຸກຍາກ. ເອົ້າ ອັນນີ້ກໍບໍ່ຮູ້ວ່າກິນໄດ້ຫຼືບໍ່. ອັນນີ້ກໍຄືປີໂປ້ ຂະໜົມລະແມ່ນໝົດແລ້ວ ເຫຼືອແຕ່ຂະໜົມ ເຫຼືອມີແຕ່ສາມຖົງນັ້ນແຫຼະ. ອັນນີ້ໃຫ້ເຈົ້າມາເລີຍເດີ ຂ້ອຍບໍ່ມີຫຍັງມາຝາກ ຂ້ອຍມາຫຼິ້ນມາຫົວ ມາຫຼິ້ນມາທ່ຽວຊື່ໆ ຂ້ອຍບໍ່ໄດ້ຕັ້ງໃຈມາ. ເອົາໄວ້ມື້ໜ້າຂ້ອຍຊິມາຫຼິ້ນນຳໃໝ່. ເບິ່ງໂຕເວົ້າພາສາຍາວນຳລາວດູ. ເຮັດເຕ ເຮັດເຕຊິແຕ່ງຕາຍ. ລາວຊື່ໂລຈັນ ຫຼືຄອບຄົວຂອງນ້ອງໂລຈັນ ຄົນທີ່ພິການນີ້ ເວົ້າປັນເວົ້າເພື່ອນຟັງວ່າ ລາວໄປໃສມາໃສບໍ່ໄດ້ ລາວເປັນພິການ ແລ້ວກໍບວກກັບແມ່ລາວກັບພໍ່ກໍບໍ່ຍັງ ພໍ່ກໍເສຍແລ້ວເນາະ ຜົວເຈົ້າຫັ້ນເນາະ ຜົວກໍເສຍ ແລ້ວກໍຢູ່ກັບລູກສາວສອງຄົນ ລູກສາວສອງຄົນໄປເອົາຜົວໝົດແລ້ວ ໄປຢູ່ກັບຜົວ ແລ້ວຄົນທີ່ຫາລ້ຽງອັນແມ່ ຫາລ້ຽງອ້າຍ ກໍຄືນ້ອງຊາຍຫຼ້າ ນ້ອງຊາຍຫຼ້າເຈົ້າ ຄົນທີ່ໄປເຮັດວຽກຫັ້ນຊື່ຫຍັງ? ອູຈັນ. ອູຈັນ ຊື່ນ້ອງອັນອູຈັນເນາະພີ່ນ້ອງເນາະ. ລາວຍັງບໍ່ໄດ້ກັບມາເລີຍ ລາວໄປຫາຮັບຈ້າງລາຍວັນພີ່ນ້ອງ ເພື່ອທີ່ຈະມາຊື້ເຂົ້າສານອາຫານແຫ້ງ ເພື່ອທີ່ຈະໄດ້ເງິນມາຈຸນເຈືອຄອບຄົວ ຍັງຫາໄປນີ້ ມາຢູ່ມັນມື ມາຊ່ວຍເຫຼືອຄອບຄົວ ກໍຄືໃຫ້ແມ່ນີ້ໄປໃສມາໃສບໍ່ໄດ້ ກໍຍ້ອນວ່າຮັບຜິດຊອບດູແລນ້ອງອັນໂລຈັນນີ້ ກໍຄືປ້ອນເຂົ້າປ້ອນນ້ຳ ເພາະວ່າລາວຊ່ວຍຕົວເອງບໍ່ໄດ້ເລີຍ ລາວອັນເປັນພິການນະພີ່ນ້ອງ ລາວອັນແຂນຂາລາວລີບຕັ້ງແຕ່ກຳເນີດ ເປັນພິການມາຕັ້ງແຕ່ກຳເນີດ ກໍເບິ່ງເອົາຫັ້ນແຫຼະ ເບິ່ງເອົາເດີ ຢ່າປະຢ່າຖິ້ມລາວເດີແມ່ເຖົ້າເດີ. ໃຫ້ ຮັກແພງໄວ້ ກໍບໍ່ເປັນຫຍັງດອກ ກໍຖືວ່າເປັນລູກເຮົາຄົນໜຶ່ງເນາະ. ເລັບຕີນລາວກໍຍາວ ເອົາໄວ້ມື້ໜ້າຂ້ອຍຊິຊື້ອັນເຫຼັກຕັດເລັບມາໃຫ້ເດີ. ຂ້ອຍຊື້ເຫຼັກຕັດເລັບມາໃຫ້ ເບິ່ງເອົາລາວ ອີ່ຕົນລາວເກີດມາເປັນຄົນແລ້ວກໍເຮັດໄປລະ ເບິ່ງໄປລະ ກໍບໍ່ໄດ້ວ່າ ກໍຍັງມີຄົນໃຈດີຢູ່ເດີ. ຄືຂ້ອຍນີ້ ຂ້ອຍມາເຫັນເຈົ້າແລ້ວນີ້ ຂ້ອຍກໍໃຈດີ. ແລ້ວມື້ໜ້າຂ້ອຍຊິຊື້ມາໃຫ້ເຈົ້າເດີ. ຂ້ອຍຊິຊື້ເຂົ້າສານ ຊື້ເຄື່ອງຂອງມາໃຫ້ເຈົ້າເດີ. ມື້ນີ້ລະບ່າວເພີນລະໄດ້ມາເບິ່ງ ໃຫ້ເຈົ້າສູ້ໆເດີ. ບໍ່ຕ້ອງທໍ້ ບໍ່ຕ້ອງອັນນັ້ນ ເຂັ້ມແຂງໄວ້. ເອົາໄວ້ມາ ອັນໄລຍະທາງຈາກບ້ານບ່າວເພີນມານີ້ກໍປະມານ 100 ກິໂລພຸ້ນເດ້ພີ່ນ້ອງເດ້ ໄກເດ້ ບໍ່ແມ່ນໃກ້ໆເດ້ ເກືອບ 100 ຫຼັກ ບ່າວເພີນກໍໄດ້. ແຕ່ບ່າວເພີນຈະພະຍາຍາມຈະມາໃຫ້ໄດ້ ແລ້ວກໍຈະມາຊ່ວຍເຂົາເຈົ້າໃຫ້ໄດ້ ເພາະວ່າຕາຍອີ່ຕົນເນາະພີ່ນ້ອງ ອີ່ຕົນເຂົາເຈົ້າ ແລ້ວບ່າວເພີນກໍຖືຊະວ່າເຮັດບຸນເອົາບຸນພີ່ນ້ອງເອີຍ ຊ່ວຍຄົນແບບນີ້ລະດີແລ້ວ ດີກວ່າໄປຊ່ວຍອັນຄົນຂໍທານພີ່ນ້ອງເນາະ. ຄົນຂໍທານມີມືມີຕີນຄົບ ແຕ່ວ່າຂໍທານນີ້ຊ່ວຍຄົນແບບນີ້ນີ້ດີກວ່າ. ເຮືອນຊານບ້ານຊ່ອງເຂົາເຈົ້າກໍປະມານນີ້ເລີຍ ກໍຄົນທີ່ຮັບຜິດຊອບຄອບຄົວກໍຄືນ້ອງຊາຍຫຼ້າ ຢາກເຫັນລາວເດ້ ແຕ່ວ່າບໍ່ເຫັນ. ຖ້າເຫັນລາວ ບ່າວເພີນຈະເອົາເງິນໃຫ້ລາວລອງເບິ່ງ ຢາກຈະມີຂອງຂວັນໃຫ້ລາວລອງເບິ່ງ ຢາກໃຫ້ນຳ ຢາກສອນນ້ອງ ເອົາງ່າຍໆ ຄືບ່າວເພີນຢາກມີແນວໃຫ້ ບໍ່ເປັນເຄື່ອງເປັນຂອງ ບໍ່ເປັນເງິນເປັນຄຳ ກໍອັນໃດອັນໜຶ່ງທີ່ໃຫ້ນ້ອງ ຢາກສອນ ຢາກຄຸຍ ຢາກເວົ້າ ຢາກຈານຳລາວ ຢາກໃຫ້ກຳລັງໃຈລາວແຫຼະພີ່ນ້ອງເອີຍ ຢາກໃຫ້ລາວອັນມີກຳລັງໃຈໃນການສູ້ຊີວິດ ຢາກໃຫ້ລາວຫັ້ນບໍ່ທໍ້ ຢາກໃຫ້ລາວຫັ້ນເບິ່ງອ້າຍ ຢາກໃຫ້ລາວຫັ້ນເບິ່ງແມ່. ເກີດວ່າມື້ໃດມື້ໜຶ່ງແມ່ຈາກໄປ ຄັນລາວບໍ່ເປັນລາວ ຄັນລາວປະລາວຖິ້ມ ອ້າຍນີ້ຄົນນີ້ກໍບໍ່ຮູ້ວ່າຊິຢູ່ແບບໃດ ບໍ່ຮູ້ວ່າຊິກິນຫຍັງ ບໍ່ຮູ້ວ່າຊິໄປແນວໃດມາແນວໃດ. ເວລາລາວ ຂໍອະນຸຍາດນຳ ເວລາລາວຂີ້ລາວຍ່ຽວກໍລາວກໍຊ່ວຍຕົວເອງບໍ່ໄດ້ ກໍມີແຕ່ເຈົ້ານີ້ເປັນຄົນມ້ຽນເນາະ. ເປັນຄົນມ້ຽນຂີ້ມ້ຽນຍ່ຽວໃຫ້ພີ່ນ້ອງເອີຍ ເພາະວ່າລາວຊ່ວຍຕົວເອງບໍ່ໄດ້ເລີຍ ລາວໄປໃສບໍ່ໄດ້ເລີຍ. ໂອເຄເນາະພີ່ນ້ອງເນາະ ເຈີກັນອີກທີກັບບ່າວເພີນກະຊຶມໆແລ້ວພີ່ນ້ອງເອີຍ. ຕອນນີ້ກໍເປັນບັນຍາກາດຍາມແລງ ເວລາກໍປະມານ 5 ໂມງແລ້ວພີ່ນ້ອງ. ດຽວບ່າວເພີນຊິພາໄປເບິ່ງຄອບຄົວໜຶ່ງ ເປັນຄອບຄົວຂອງພີ່ນ້ອງຊົນເຜົ່າມ້ຽນນີ້ແຫຼະ ເປັນໃນຖານະເປັນຄົນເຜົ່າດຽວກັນກັບນ້ອງວົນໂຕ ແລ້ວກໍກັບຄົນທີ່ໃກ້ຄຽງບ່າວເພີນ ໃນຖານະເປັນຄົນເຜົ່າດຽວກັນ ແລ້ວກໍບ່າວເພີນກໍພໍທີ່ຈະມີງົບຢູ່ໜ້ອຍໜຶ່ງພີ່ນ້ອງ. ຄົນທີ່ເພິ່ນໃຫ້ງົບມານັ້ນກໍເປັນຄົນອິວມ້ຽນຄືກັນເດີ ເພິ່ນເປັນຄົນມ້ຽນ ເພິ່ນກໍໄປຈາກໄຊຍະບູລີນີ້ແຫຼະ ໄປຢູ່ເມືອງໄທ ໄດ້ບໍ່ດົນແລ້ວເພິ່ນກໍອົບພະຍົບໄປຢູ່ອັນຕ່າງປະເທດນະພີ່ນ້ອງ. ເພິ່ນໃຫ້ເງິນບ່າວເພີນມາ ເພິ່ນຊື່ຊາດລີ ເພິ່ນບອກວ່າອອກນາມກໍໄດ້ ບໍ່ອອກກໍໄດ້ ແຕ່ວ່າບ່າວເພີນ ຖ້າເປັນແບບນັ້ນບ່າວເພີນຈະຂໍອອກເນາະ. ເພິ່ນຊື່ຊາດລີເດີພີ່ນ້ອງ ອ້າຍຊາດລີ ຂອບໃຈຫຼາຍໆເດີ. ດຽວບ່າວເພີນຈະພາໄປເບິ່ງ ແລ້ວບ່າວເພີນມາໂອກາດມາມື້ໜ້າ ດຽວບ່າວເພີນຊິຊື້ເສື້ອຜ້າໜ້າແພມາໃຫ້ຄອບຄົວຂອງນ້ອງໆເນາະ ເພາະວ່າຄອບຄົວຂອງເຂົາເຈົ້ານັ້ນ ຜົວລາວຫັ້ນຕາຍພີ່ນ້ອງ ແລ້ວກະເທົ່າທີ່ບ່າວເພີນຮູ້ມາ ແລ້ວກະມີລູກຊາຍທີ່ພິການ ພິການອາຍຸປະມານ 10 ກວ່າປີນີ້ແຫຼະ ເວລາໄປໃສມາໃສກໍໄດ້ຄານໄປ ໄດ້ບືນໄປຄານໄປ ຕາຍອີ່ຕົນພີ່ນ້ອງເອີຍ. ໄທບ້ານໄທເມືອງເຂົາເຈົ້າກໍບອກວ່າຕາຍອີ່ຕົນ ແຕ່ຄອບຄົວນີ້ຄ່ອນຂ້າງທີ່ຈະຫຍຸ້ງຍາກລຳບາກ ໄຮ່ສວນກໍບໍ່ໄດ້ເຮັດ ລາວກໍລ້ຽງລູກລ້ຽງເຕົ້າ ເຂົ້ານ້ຳຊຳປາກໍອາໄສໄດ້ຈາກລູກຈາກຫຼານ ເປັນຄົນໄປຮັບຈ້າງຮັບບ່າຍມາເນາະພີ່ນ້ອງເນາະ ແລ້ວຈັ່ງມາໄດ້ຊື້ເຂົ້າ ຊື້ເຂົ້າກິນເອົາໄວ້ມາ ມື້ໜ້າເພິ່ນຊິຊື້ມາຝາກເຂົາເຈົ້າ. ເສັ້ນທາງກໍຄ່ອນຂ້າງທີ່ຈະໂຫດແດ່ ຄ່ອນຂ້າງທີ່ຈະລຳບາກ ແຕ່ກໍບໍ່ເປັນຫຍັງພີ່ນ້ອງ ຂໍແຕ່ວ່າເຫັນຮອຍຍິ້ມ ເຫັນຄວາມສຸກ ເຫັນເຂົາເຈົ້າດີໃຈ ເຮົາຄົນຢ່າງເຮົານີ້ ຜູ້ຢິບຍື່ນ ຜູ້ອັນສົ່ງຕໍ່ ຜູ້ມອບໃຫ້ນີ້ກໍມີຄວາມສຸກແລ້ວພີ່ນ້ອງ. ບ່າວເພີນກັບນ້ອງວົນໂຕນີ້ ທຳອິດຄິດວ່າຊວນວົນໂຕນອນ ແຕ່ວ່ານ້ອງວົນໂຕເພິ່ນບອກວ່າຢາກກັບ ເຮົາບໍ່ໄດ້ຕຽມຫຍັງມາເລີຍ ເອົາເປັນບໍ່ເປັນຫຍັງ ຖ້ານ້ອງຢາກກັບກໍກັບເນາະພີ່ນ້ອງເນາະ ກັບໄດ້ ບ່າວເພີນກັບໄດ້. ໄປ ດຽວເພິ່ນພາໄປເບິ່ງວ່າເຮືອນຫຼັງໃດເນາະພີ່ນ້ອງເນາະ. ນ້ອງອັນ ນ້ອງໄນ ລາວຊື່ໄນຫຍັງ? ບໍ່ຮູ້ຄືກັນ ຊື່ໄນລ້າໆເນາະ ແອນ ແອນ ແອນກໍໄດ້ ແອນກໍໄດ້ ໄນແອນ ນ້ອງແອນ ນ້ອງແອນ ລາວຢູ່ເຮືອນຫຼັງໃດ? ລາວຢູ່ເຮືອນຫຼັງນັ້ນ. ແຕ່ມາ ບ່າວເພີນກໍຊິມີແຕ່ນີ້ແຫຼະ ມີແຕ່ປີໂປ້ນີ້ແຫຼະ ຂະໜົມບ່າວເພີນເອົາໄປກິນໝົດລະ ເອົາໄປແຈກໝົດລະ. ເຮືອນຫຼັງນັ້ນ ທາງນີ້ ເຮືອນຫຼັງນັ້ນນະ ບໍ່ແມ່ນຫຼັງນີ້ແຕ່ ຍັງຢູ່ທາງນັ້ນຢູ່ ຍັງບໍ່ແມ່ນເນາະ ມາທາງນີ້ ເຈົ້າກໍຍ່າງມານຳອ້າຍແມ່ ເພິ່ນບໍ່ຢາກເຂົ້າ ອ້າຍນີ້ອອກກ້ອງນຳອ້າຍນີ້ນະ. ເວລາກໍເລີ່ມຄ່ຳແລ້ວ ໃຈຈິງແລ້ວບ່າວເພີນກໍຢາກໄປບ້ານເກົ່າບ້ານແກ່ເຂົາເຈົ້າແຫຼະ ບ້ານເກົ່າເຂົາເຈົ້າເປັນບ້ານພູຈອງນະພີ່ນ້ອງ. ບ້ານພູຈອງໄປທາງໃດນ້ອງໄນ? ໄປທາງນີ້ ຂຶ້ນໄປທາງພຸ້ນ ພູຈອງແລ້ວຢູ່ທາງພີ້ ໂອ້ ໂຄ້ງມາພີ້. ມາແມ່. ກໍແບບນີ້ແຫຼະພີ່ນ້ອງເອີຍ ສາວຈອມດອຍທີ່ເຮົາຕາມຫາກໍປະມານນີ້ເດ້. ຢູ່ນີ້ມີສັນຍານຢູ່ບໍ່ໄດ້ ເພາະບໍ່ມີແລ້ວເນາະ. ຢູ່ໃສຈັ່ງຊິມີສັນຍານນີ້? ບໍ່ມີສັນຍານ ອ້າຍຈ່ອຍຂາດເບຍແມ່ເຈົ້າບໍ່ໄດ້ໃດ໋. ເຈົ້າຕ້ອງພາອ້າຍໄປອັນ ດຽວເຂົ້າໃຈກັນ. ອັນນີ້ບໍ່ມີນ້ຳແຕ່ ນ້ຳກອກຮ້າງ. ໂອ້ໂຫ ນ້ຳກອກຮ້າງ ນ້ຳກອກກະຮ້າງພີ່ນ້ອງເອີຍ. ກໍຄືຟຣີເລີຍນະ ໝູນຟຣີເລີຍ ໝູນຟຣີເລີຍ ບໍ່ມີນ້ຳ ນ້ຳກອກຮ້າງ ເຂົາເຈົ້າບໍ່ໄປແປງເນາະ. ໃສ່ເຮືອນຫຼັງໃດນ້ອງນາຍ? ຂຶ້ນທາງນີ້ ຂຶ້ນທາງນີ້. ເອີຍ ໂອ້ໂຫ ສະບາຍດີເດັກໆ. ເອົາປີໂປ້ ເອົາປີໂປ້ ເອົາຄົນນີ້ ນີ້ ໄປເບິ່ງເນາະພີ່ນ້ອງເນາະ. ອີ່ຕົນເຂົາເຈົ້າ ຜົວກໍບໍ່ມີ ຢູ່ກັບລູກເຂົາເຈົ້າກໍໄດ້ ລາວກໍໄດ້. ນີ້ ບໍ່ຮູ້ວ່າເປັນແບບໃດ ໄປເບິ່ງກ່ອນ. ອັນນີ້ກໍຄືຕົ້ນອ້ອຍຝາງເດີນີ້ ຕົ້ນອ້ອຍຝາງ. ໝາກມັນກິນບໍ່ໄດ້ພີ່ນ້ອງ ໝາກ ອຸ້ຍ ໝາກມັນເອົາໄປປູກ ໝາກມັນເຂົາເຈົ້າຊິໄປປູກນີ້ ໝາກອ້ອຍຝາງເດີ. ອັນທີ່ກິນໄດ້ກໍຄືລຳຕົ້ນເນາະ ເປັນຄືຄ້າຍໆຄືກັນກັບອ້ອຍນີ້ແຫຼະ ອັນເປັນພືດຕະກູນອ້ອຍ ແຕ່ວ່າໃບມັນຄ້າຍໆໃບໝາກສາລີ. ນີ້ເດ້ ອ້ອຍຝາງເດ້ນີ້ ກະແນ່ນເດ້. ສະບາຍດີ ແປ້ງອ່ອນ. ສະບາຍດີ ສະບາຍດີ. ເຮັດຫຍັງຢູ່? ບໍ່ເຮັດຫຍັງ ບໍ່ໄດ້ເຮັດຫຍັງ. ຕົ້ມໝາກສາລີ. ເອີ ກິນແນ່. ໂອ້ໂຫ ໝາກສາລີ. ເອີ ກິນແນ່. ໝາກສາລີກໍໄດ້ເນາະ ຄືໝາກສາລີກໍ ໂອ້ ບັກຫ່າງໆ ກິນໄດ້ບໍ່ແມ່ເຖົ້າ? ໄດ້. ກິນໄດ້ເນາະ ຂໍກິນແດ່ເດີ. ກິນແນ່. ແຊບເນາະ. ສ້າງຫຼັງໄຊຍະບູລີ. ອັນນີ້ເຮືອນແມ່ເຖົ້າບໍ່? ເຮືອນແມ່ເຖົ້າຢູ່ລຸ່ມພຸ້ນ ມາລິດ. ເອີ ມາເກືອໝູ. ໝູເຈົ້າຢູ່ໃສ? ຢູ່ລຸ່ມ ຢູ່ລຸ່ມພຸ້ນ. ເອົາໝາກສາລີໄປເກືອໝູ. ເອີ ແລ້ວເຮືອນໃຜຊະ ເຮືອນຫຼັງນີ້? ເຮືອນເຈົ້າ. ເອີ ເຮືອນຂອງຜູ້ນັ້ນ. ເບິ່ງຕົວໃຫ້ເບິ່ງດູຫາ. ສະບາຍດີເນາະ ເຈົ້າເປັນຄົນມ້ຽນ? ມ້ຽນ. ຊື່ຫຍັງ? ເຟີຍຈຽມ. ເໝີຍຈຽມ. ເຟີຍຈຽມ. ເຟີຍ. ເອີ ເຟີຍຈຽມ. ແມ່ຢູ່ໄຊຍະ ເຮົາຢູ່ນີ້. ແມ່ເຈົ້າແທ້ໆລະຢູ່ໄຊຍະ. ມີຄົນແນະນຳຂ້ອຍມາ ໃຫ້ມາຫຼິ້ນນຳເຈົ້າ. ຂ້ອຍກໍເລີຍມາຫຼິ້ນ ມາເບິ່ງ. ຂ້ອຍບໍ່ມີຫຍັງ ຂ້ອຍມີແຕ່ເຂົ້າຕົ້ມຂະໜົມມາຝາກເດີ. ເອົາໄວ້ມື້ໜ້າຂ້ອຍຊິຊື້ຂອງ ເຄື່ອງຂອງມາໃຫ້ເດີ. ຈັ່ງໃດລູກເຈົ້າຄົນທີ່ພິການຫະ? ນີ້ ຢູ່ນອກນີ້. ຢູ່ໃນ ຢູ່ໃສ? ໄປເບິ່ງດູຫາ ຢູ່ທາງໃດ? ນີ້ ໄປຕາມມາ. ໄປແມ່ ບໍ່ເປັນຫຍັງ. ເຂົ້າໄປໄດ້ບໍ່? ໄດ້. ເຂົ້າໄດ້ບໍ່? ເອົາ ເຈົ້າພາຂ້ອຍເຂົ້າໄປເບິ່ງດູ. ໂອເຄ ເປີດແຟລຊເບິ່ງໂຕ. ໄປພີ່ນ້ອງ ພາພີ່ນ້ອງເຂົ້າມາເບິ່ງ. ສັ່ງໄປຊື່ໆ ລາວໄປ ມີແຕ່ນອນ ໄປໃສບໍ່ໄດ້ ມີແຕ່ນອນ. ເວລາຈະເວົ້າ ນອນຫັ້ນແຫຼະ. ເວລາຈະເວົ້າພາສາຍາວລາວກໍເຂົ້າໃຈຢູ່ບໍ່? ເວົ້າພາສາມ້ຽນລາວເຂົ້າໃຈຢູ່ບໍ່? ເຂົ້າໃຈຢູ່ ມັນກໍຮູ້ຢູ່ວ່າ. ເອີ ຮູ້ຢູ່ ແຕ່ວ່າເວົ້າບໍ່ເປັນ. ມັນບໍ່ຊ່າງເວົ້າ. ລາວພິການແຂ້ງຂາຄ່ອນ ບໍ່ໂຟກັສເອົານ້ອງກໍໄດ້. ຄັນຊິໂຟກັສກໍຄືຖ່າຍຕອນໜ້າ ກໍຄືນ້ອງແຂນຂາລີບເນາະພີ່ນ້ອງເນາະ. ໄປເອົາມາເບິ່ງດູ ມາເບິ່ງໃກ້ໆດູ ເບິ່ງສ່ວນນີ້ ເບິ່ງສ່ວນເທິງນີ້ ເຫັນບໍ່? ເບິ່ງໂຕຍັກເຂົ້າມາເບິ່ງດູ. ສົມມຸດເວລາເຈົ້າຢາກພາລາວໄປໃສມາໃສນີ້ ມີແຕ່ເຈົ້າພາໄປແມ່ນບໍ່? ໄປບໍ່ໄດ້ນະ. ລາວໄປເອງບໍ່ເປັນ. ໄປເອງບໍ່ເປັນ ມີແຕ່ອຸ້ມໄປອຸ້ມມາ. ມີແຕ່ນອນ ມີແຕ່ເຈົ້າພາໄປ. ຄັນຈະເອົາໄປກໍຄືເຈົ້າເອົາໄປ. ມີແຕ່ແມ່ມັນເອົາໄປຫັ້ນແຫຼະ. ແລ້ວສົມມຸດເວລາກິນເວລາຫຍັງນີ້ ເຈົ້າເປັນຄົນປ້ອນ? ປ້ອນ. ເອີ ເປັນຄົນປ້ອນເຂົ້າປ້ອນນ້ຳ. ກິນກໍບໍ່ຊ່າງກິນ ມີແຕ່ປ້ອນເອົາ. ເອີ ປ້ອນເອົາ ລາວກິນເອງບໍ່ເປັນ ຊ່ວຍເຫຼືອຕົວເອງບໍ່ໄດ້ເນາະ. ເອີ ສົມມຸດຖ້າເກີດວ່າ ເປັນແຕ່ຄົນຢູ່ຫັ້ນລະນະ. ຖ້າເກີດວ່າເອົາ ສາທຸ ຢ່າໃຫ້ບາບເດີພີ່ນ້ອງ. ຖ້າເກີດວ່າມື້ໃດມື້ໜຶ່ງ ໝົດບຸນຂອງແມ່ນີ້ໄປນີ້ ເຈົ້າມີລູກຈັກຄົນ? ລູກເຈົ້າມີຈັກຄົນ? ສີ່ຄົນ. ມີສີ່ຄົນ. ສີ່ຄົນຫັ້ນຢູ່ນຳເຈົ້າໝົດເລີຍບໍ່? ໄປ ເອົາຜົວສອງຄົນແລ້ວ ໄປເອົາຜົວສອງຄົນແລ້ວ ແລ້ວ ແລ້ວອີກຄົນໜຶ່ງເດ? ມີຄົນໜຶ່ງຜູ້ຊາຍກໍຢູ່ນີ້ ຜູ້ຊາຍຢູ່ນີ້ ລາວໄປໃສ? ລາວໄປເຮັດວຽກ ໄປໄຮ່ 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 ໄປເຮັດໄຮ່ ໄປນຳໝູ່ຄູ່ ກໍຄືຄົນທີ່ເປັນເສົາຫຼັກກໍຄືລູກຊາຍແມ່ນບໍ່? ເປັນລູກຊາຍຄົນນັ້ນ ເປັນເສົາຫຼັກກໍຄືຫາລ້ຽງຄອບຄົວ ໄປຫາຮັບຈ້າງຮັບບ່າຍ ຊື້ເຂົ້າຊື້ນ້ຳກິນແມ່ນບໍ່? ຜູ້ແມ່ນີ້ເປັນຄົນ ແມ່ນີ້ໄປໃສກໍບໍ່ໄດ້ໄປແຫຼະ ເບິ່ງແຕ່ອັນ ແມ່ນີ້ໄປໃສບໍ່ໄດ້ ເພາະວ່າຕ້ອງເບິ່ງນ້ອງນີ້ ເບິ່ງອ້າຍ ເອີ ເປັນອ້າຍເຕ ຜູ້ນີ້ເປັນອ້າຍ ຜູ້ທີ່ໄປເຮັດວຽກຫັ້ນເປັນນ້ອງ ເອີ ຜູ້ຢູ່ອັນໄຊຍະຫັ້ນກໍເປັນນ້ອງ ເປັນນ້ອງສາວ ນ້ອງສາວ ເອີ ລາວມີລູກສາວສອງຄົນ ລູກຊາຍສອງຄົນ ລູກຊາຍສອງ ລູກສາວສອງ ແລ້ວຄົນທີ່ເປັນເສົາຫຼັກຂອງຄອບຄົວກໍຄືນ້ອງຊາຍຫຼ້າ ແມ່ນບໍ່ແມ່ເຖົ້າ? ແມ່ນ ເປັນນ້ອງຊາຍຫຼ້າທີ່ໄປຮັບຈ້າງຮັບບ່າຍ ຮັບຈ້າງເອົາເງິນມາຊື້ເຂົ້າຊື້ນ້ຳ ໄຮ່ສວນກໍບໍ່ໄດ້ເຮັດແມ່ນບໍ່ເຈົ້າຫາ? ເຮັດບໍ່ໄດ້ແລ້ວ ບໍ່ມີຄົນເບິ່ງ ອັນຜູ້ເປ້ຍຫັ້ນດູ ເອີ ເພາະວ່າຖ້າເກີດວ່າຜູ້ນີ້ໄປປຶບ ຄົນນີ້ກໍຊິກິນເຂົ້າກັບຫຍັງ ກໍບໍ່ມີໃຜປ້ອນໃຜເບິ່ງ ບໍ່ມີຄົນຊອກຫາກິນ ມັນບໍ່ຊ່າງຊອກກິນດູ ເຮົາຊອກປະຢູ່ຫັ້ນ ມັນກໍຍັງບໍ່ຊ່າງກິນດູ ກໍເບິ່ງສະພາບນ້ອງນີ້ແຫຼະ ຕີງບໍ່ໄດ້ເລີຍ ກໍຄືນ້ອງພິການນັ້ນເນາະ ນ້ອງແຂ້ງຂາແຂນລີບ ດຽວເອົາໄວ້ມາມື້ໜ້າ ດຽວຂ້ອຍຊິຊື້ ເຈົ້າມີຫຍັງທີ່ອັນຂາດເຂີນບໍ່? ມີຫຍັງທີ່ຂາດ ມີຫຍັງທີ່ຈຳເປັນ ຂອງຈຳເປັນນີ້ຄືຫຍັງແມ່ເຖົ້າ? ຖາມລາວດູ ຖາມພາສາຍາວດູ ອີຈັນນະ ມາຫາຍົງນົງ ມາຫາງໄຟ ຫຼືວ່າຫາເນາະ ມາໄຟ ຫາງ ຫາງກໍມາອະເວີໄນ ເຂົ້າກໍບໍ່ມີກິນ ໂອ້ ເຂົ້າກໍບໍ່ມີ ມາອີຈັນ ອີຈັນມີກິນ ແລ້ວໝໍ້ແຫກແຕກກະໂປະນີ້ມີເນາະ ຖ້ວຍຈານໄດ້ມີບໍ່? ພວກຖ້ວຍພວກຫຍັງມີບໍ່? ບໍ່ມີ ບໍ່ມີ ຖ້ວຍກໍບໍ່ມີ ກະເບື້ອງນີ້ເດ້ນີ້ ໃສ່ກະໂປະໝາກພ້າວພີ່ນ້ອງ ກະເບື້ອງນີ້ ເບິ່ງ ເບິ່ງຈາກນີ້ນີ້ ໃສ່ກະໂປະໝາກພ້າວກິນເຂົ້າ ເອີ ເອົາ ແລ້ວມຸ້ງເດ້ ມີມຸ້ງມີເນາະ ມຸ້ງຕາງ ມຸ້ງມີເນາະ ປວດໝົດ ປວດໝົດ ຢາກໄດ້ອັນໃໝ່ບໍ່? ມຸ້ງກໍຂາດໝົດພີ່ນ້ອງເອີຍ ຢາກໄດ້ອັນໃໝ່ເນາະ ໂອເຄ ກໍຄື ໜຶ່ງກໍຄືມຸ້ງ ສອງກໍຄືເຂົ້າສານ ສາມກໍຄືຖ້ວຍຈານເນາະພີ່ນ້ອງເນາະ ແລ້ວກໍເກືອແປ້ງນົວເນາະ ເກືອແປ້ງນົວ ຂອງຈຳເປັນ ແລ້ວມີຫຍັງທີ່ຈຳເປັນອີກບໍ່? ກໍມີແຕ່ເຂົ້າຫັ້ນກັບອັນເກືອບໍ່ ແປ້ງນົວ ມັນຍັງບໍ່ມີ ໂອເຄ ເອົາ ດຽວບ່າວເພິ່ນຊິຊ່ອຍເທົ່າທີ່ຊ່ອຍໄດ້ ບ່າວເພິ່ນກໍມີງົບຢູ່ ບໍ່ມີ ມາຂາຍໄກ່ກໍບໍ່ມີ ຢູ່ລ້າໆນີ້ ເບິ່ງແຕ່ບັກເປ້ຍຫັ້ນ ໄປສະເດີກໍບໍ່ຊ່າງນີ້ໄດ້ໄປ ເຈົ້າຢາກລ້ຽງໄກ່ຢູ່ບໍ່? ໄກ່ ຖ້າມີໄກ່ໃຫ້ລ້ຽງ ເຈົ້າລ້ຽງໄດ້ບໍ່? ເອີ ອຸ້ຍໃຈ ຕອນນີ້ບໍ່ມີໄກ່ເລີຍແມ່ນບໍ່? ມີ ມີຢູ່ບໍ່? ມີນຳໂຕສອງໂຕເນາະ ເອົາ ດຽວຈະລອງອັນຫາວິທີເນາະພີ່ນ້ອງເນາະ ຫາຊື້ເປັດຊື້ໄກ່ໃຫ້ລາວລ້ຽງກ່ອນ ຢ່າງນ້ອຍກໍພໍຈຸນເຈືອ ພໍຊ່ວຍເຫຼືອໄປເລັກໆນ້ອຍໆ ກໍຄືຂອງທີ່ເຈົ້າຂາດກໍຄືນ້ຳມັນໝູ ຖ້ວຍ ຈານເນາະ ບ່ວງເນາະ ເກືອແປ້ງນົວ ແລ້ວກໍມຸ້ງ ແລ້ວກໍເຂົ້າສານ ແມ່ນບໍ່? ເຂົ້າສານ ເອົາເປັນເຂົ້າຈ້າວເນາະ ເອົາເຂົ້າຈ້າວມາກໍໄດ້ ດຽວຂ້ອຍຊິ ຂ້ອຍກໍບໍ່ມີຫຼາຍດອກ ຂ້ອຍກໍມີຢູ່ໜ້ອຍໜຶ່ງ ແລ້ວຂ້ອຍຊິຊື້ມາໃຫ້ເຈົ້າເດີ ຂ້ອຍຊິຊື້ມາຊ່ວຍເຫຼືອເຈົ້າ ອີ່ຕົນຜູ້ນ້ອຍນີ້ ອີ່ຕົນຄົນພິການນີ້ ອີ່ຕົນລູກນີ້ ອີ່ຕົນລາວ ລາວໄປໃສມາໃສບໍ່ໄດ້ ແລ້ວກໍຄອບຄົວກໍທຸກຍາກ ແດ່ກໍໄຄແດ່ ແຕ່ວ່າຫຼັງຄາຍັງມຸງສັງກະສີ ຜົວກໍບໍ່ມີ ຜົວກໍບໍ່ມີເນາະ ເອີ ເອົາ ບໍ່ມີຫຍັງຫຼາຍ ມື້ນີ້ພາທຸກຄົນມາເບິ່ງນຳກັນເນາະ ບ່າວເພິ່ນກໍໃນຖານະເປັນຄົນອິວມຽນຄືກັນ ບ່າວເພິ່ນກໍມີງົບຈາກພີ່ຊານລີເນາະ ເພິ່ນເປັນຄົນມຽນຄືກັນນີ້ແຫຼະ ເພິ່ນຢູ່ຕ່າງປະເທດ ຢູ່ອາເມລິກາ ເພິ່ນໃຫ້ເງິນບ່າວເພິ່ນມາຢູ່ໜ້ອຍໜຶ່ງພີ່ນ້ອງ ກ້ອນໜຶ່ງເນາະພີ່ນ້ອງ ດຽວບ່າວເພິ່ນຈະເອົາມາຊ່ວຍເຫຼືອຄອບຄົວນີ້ແຫຼະ ເອົາ ໄຟນີ້ມັນຄືເປີດເອງ ເຂົາເຈົ້າເປີດໃຫ້ແມ່ນບໍ່? ເອົາເປີດ ໄຟນີ້ເຈົ້າໃຊ້ຈາກຄົນອື່ນແມ່ນບໍ່? ໃຊ້ນຳເພິ່ນ ໃຊ້ນຳເພິ່ນ ກໍຄືເວລາ 6 ໂມງ ເຂົາເຈົ້າຊິເປີດໄຟໃຫ້ ເອີ ເຂົາເຈົ້າໃຫ້ເຈົ້າອັນຈ່າຍຄ່າໄຟຢູ່ບໍ່? ຈ່າຍວ່າ ອັນ ຈ່າຍວ່າ ຈ່າຍແຕ່ ຈ່າຍເດືອນໜຶ່ງເທົ່າໃດແມ່ເຖົ້າ ເຂົາເຈົ້າໃຫ້ຈ່າຍນຳ? ເດືອນໜຶ່ງ 20 ພັນບໍ? ໂອ້ ເອີ ໃຫ້ຈ່າຍນຳເດືອນ 70 ນະ 70 ພັນ ໂອ້ ໃຫ້ຈ່າຍເດືອນໜຶ່ງ 70 ພັນ ກໍຄືລາວບໍ່ມີໄຟຟ້າ ແລ້ວໃຊ້ຈາກເພື່ອນບ້ານ ຫຼືໃຊ້ຈາກຄົນອື່ນ ແລ້ວເຂົາເຈົ້າໃຫ້ຈ່າຍ 70 ພັນຕໍ່ເດືອນ 70 ພັນກໍຄື 100 ກວ່າບາດນະພີ່ນ້ອງ ໜ້າຈະປະມານ 110 ຫຼືວ່າ 120 ບາດນີ້ແຫຼະ ເອີ ເພິ່ນອັນຈ່າຍຄ່າໄຟຊ່ອຍເນາະ ເອົາ ອັນນີ້ກໍບໍ່ຮູ້ວ່າກິນໄດ້ຫຼືບໍ່. ອັນນີ້ກໍຄືປີໂປ້ ຂະໜົມລະແມ່ນໝົດແລ້ວ ເຫຼືອແຕ່ຂະໜົມ ເຫຼືອມີແຕ່ສາມຖົງນັ້ນແຫຼະ. ອັນນີ້ໃຫ້ເຈົ້າມາເລີຍເດີ ຂ້ອຍບໍ່ມີຫຍັງມາຝາກ ຂ້ອຍມາຫຼິ້ນມາຫົວ ມາຫຼິ້ນມາທ່ຽວຊື່ໆ ຂ້ອຍບໍ່ໄດ້ຕັ້ງໃຈມາ ເອົາໄວ້ມື້ໜ້າຂ້ອຍຊິມາຫຼິ້ນນຳໃໝ່. ເບິ່ງໂຕເວົ້າພາສາຍາວນຳລາວດູ ເຮັດເຕ ເຮັດເຕ ສະແດງຕາຍ ເວົ້າຕາມທີ່ອ້າຍເວົ້າຫັ້ນລະ ມື້ໜ້າຂ້ອຍຊິມາໃໝ່. ເຮັດເຕ ເບິ່ງຕາຍ ບໍ່ໄດ້ຕັ້ງໃຈມາຫຼິ້ນ ບໍ່ໄດ້ຕັ້ງໃຈມາຊ່ວຍ ຕາຍຢູ່ນັ້ນ ຢູ່ຕະກອງຂ້າງໜ້າໄປ ຕາຍແຈວ ຕາຍແຈວເຕະປາ. ກໍເລີຍມື້ນີ້ໄດ້ຍິນຂ່າວ ແລ້ວກະໄດ້ຍິນຈາກເພື່ອນບ້ານ ຄົນໃນໝູ່ບ້ານເພິ່ນເວົ້າປັນຟັງວ່າຄອບຄົວຂອງລາວຊື່ຫຍັງ? ໂລຈັນ ໂລຈັນ. ລາວຊື່ໂລຈັນ ຫຼືຄອບຄົວຂອງນ້ອງໂລຈັນ ຄົນທີ່ພິການນີ້ ເວົ້າປັນເວົ້າເພື່ອນຟັງວ່າລາວໄປໃສມາໃສບໍ່ໄດ້ ລາວເປັນພິການ ແລ້ວກໍບວກກັບແມ່ລາວກັບພໍ່ກໍບໍ່ຍັງ ພໍ່ກໍເສຍແລ້ວເນາະ ຜົວເຈົ້າຫັ້ນເນາະ ຜົວກໍເສຍ ແລ້ວກໍຢູ່ກັບລູກສາວສອງຄົນ ລູກສາວສອງຄົນໄປເອົາຜົວໝົດແລ້ວ ໄປຢູ່ກັບຜົວ ແລ້ວຄົນທີ່ຫາລ້ຽງອັນແມ່ ຫາລ້ຽງອ້າຍ ກໍຄືນ້ອງຊາຍຫຼ້າ ນ້ອງຊາຍຫຼ້າເຈົ້າຄົນທີ່ໄປເຮັດວຽກຫັ້ນຊື່ຫຍັງ? ອູຈັນ ອູຈັນ ຊື່ນ້ອງອັນອູຈັນເນາະພີ່ນ້ອງເນາະ ລາວຍັງບໍ່ໄດ້ກັບມາເລີຍ ລາວໄປຫາຮັບຈ້າງລາຍວັນພີ່ນ້ອງ ເພື່ອທີ່ຈະມາຊື້ເຂົ້າສານອາຫານແຫ້ງ ເພື່ອທີ່ຈະໄດ້ເງິນມາຈຸນເຈືອຄອບຄົວ ມາຊ່ວຍເຫຼືອຄອບຄົວ ກໍຄືໃຫ້ແມ່ນີ້ໄປໃສມາໃສບໍ່ໄດ້ ກໍຍ້ອນວ່າຮັບຜິດຊອບດູແລນ້ອງອັນໂລຈັນນີ້ ກໍຄືປ້ອນເຂົ້າປ້ອນນ້ຳ ເພາະວ່າລາວຊ່ວຍຕົວເອງບໍ່ໄດ້ເລີຍ ລາວອັນເປັນພິການນະພີ່ນ້ອງເນາະ ລາວອັນແຂນຂາລາວລີບຕັ້ງແຕ່ກຳເນີດ ເປັນພິການມາຕັ້ງແຕ່ກຳເນີດ ກໍເບິ່ງເອົາຫັ້ນແຫຼະ ເບິ່ງເອົາເດີ ຢ່າປະຢ່າຖິ້ມລາວເດີແມ່ເຖົ້າເດີ ຮັກແພງໄວ້ກໍບໍ່ເປັນຫຍັງດອກ ກໍຖືວ່າເປັນລູກເຮົາຄົນໜຶ່ງເນາະ. ເລັບຕີນລາວກໍຍາວ ເອົາໄວ້ມື້ໜ້າຂ້ອຍຊິຊື້ອັນເຫຼັກຕັດເລັບມາໃຫ້ເດີ. ຂ້ອຍຊື້ເຫຼັກຕັດເລັບມາໃຫ້ ເບິ່ງເອົາລາວ ອີ່ຕົນລາວເກີດມາເປັນຄົນແລ້ວກະເຮັດໄປລະ ເບິ່ງໄປລະ ກະບໍ່ໄດ້ວ່າ ກະຍັງມີຄົນໃຈດີຢູ່ເດີ. ຄືຂ້ອຍນີ້ ຂ້ອຍມາເຫັນເຈົ້າແລ້ວນີ້ ຂ້ອຍກະໃຈດີ. ແລ້ວມື້ໜ້າຂ້ອຍຊິຊື້ມາໃຫ້ເຈົ້າເດີ. ຂ້ອຍຊິຊື້ເຂົ້າສານ ຊື້ເຄື່ອງຂອງມາໃຫ້ເຈົ້າເດີ. ມື້ນີ້ລາວບ່າວເພີນລາວໄດ້ມາເບິ່ງ ໃຫ້ເຈົ້າສູ້ໆເດີ. ບໍ່ຕ້ອງທໍ້ ບໍ່ຕ້ອງອັນນັ້ນ ເຂັ້ມແຂງໄວ້ ສູ້ໆ. ດຽວບ່າວເພີນຈະເອົາມາຝາກນີ້ເບິ່ງ ລອງມາເບິ່ງນ້ອງໃກ້ໆທຸກຄົນໂຕ ເບິ່ງນ້ອງໃກ້ໆ ໄດ້ເບິ່ງເຂດນີ້ ປະມານນີ້ເລີຍ ຊ່ອຍຕົວເອງບໍ່ໄດ້ເລີຍພີ່ນ້ອງເອີຍ. ນີ້ປະມານນີ້ເດີພີ່ນ້ອງ ບ່າວເພີນເອົາໃຫ້ເບິ່ງເນາະ. ໄປ ດຽວບ່າວເພີນຈະເອົາໄວ້ມາ ອັນໄລຍະທາງຈາກບ້ານບ່າວເພີນມານີ້ກໍປະມານ 100 ກິໂລພຸ້ນເດ້ພີ່ນ້ອງເດ້ ໄກເດ້ ບໍ່ແມ່ນໃກ້ໆເດ້ ເກືອບ 100 ຫຼັກ ບ່າວເພີນກໍໄດ້. ແຕ່ບ່າວເພີນຈະພະຍາຍາມຈະມາໃຫ້ໄດ້ ແລ້ວກໍຈະມາຊ່ວຍເຂົາເຈົ້າໃຫ້ໄດ້ ເພາະວ່າຕາຍອີ່ຕົນເນາະພີ່ນ້ອງ ອີ່ຕົນເຂົາເຈົ້າ ແລ້ວບ່າວເພີນກໍຖືຊະວ່າເຮັດບຸນເອົາບຸນພີ່ນ້ອງເອີຍ. ຊ່ວຍຄົນແບບນີ້ລະດີແລ້ວ ດີກວ່າໄປຊ່ວຍອັນຄົນຂໍທານພີ່ນ້ອງເນາະ. ຄົນຂໍທານມີມືມີຕີນຄົບ ແຕ່ວ່າຂໍທານນີ້ຊ່ວຍຄົນແບບນີ້ນີ້ດີກວ່າ. ເຮືອນຊານບ້ານຊ່ອງເຂົາເຈົ້າກໍປະມານນີ້ເລີຍ. ກໍຄົນທີ່ຮັບຜິດຊອບຄອບຄົວກໍຄືນ້ອງຊາຍຫຼ້າ ຢາກເຫັນລາວເດ້ ແຕ່ວ່າບໍ່ເຫັນ. ຖ້າເຫັນລາວ ບ່າວເພີນຈະເອົາເງິນໃຫ້ລາວລອງເບິ່ງ ຢາກຈະມີຂອງຂວັນໃຫ້ລາວລອງເບິ່ງ ຢາກໃຫ້ນຳ ຢາກສອນນ້ອງ ເອົາງ່າຍໆ ຄືບ່າວເພີນຢາກມີແນວໃຫ້ ບໍ່ເປັນເຄື່ອງເປັນຂອງ ບໍ່ເປັນເງິນເປັນຄຳ ກະອັນໃດອັນໜຶ່ງທີ່ໃຫ້ນ້ອງ ຢາກສອນ ຢາກຄຸຍ ຢາກເວົ້າ ຢາກຈານຳລາວ ຢາກໃຫ້ກຳລັງໃຈລາວຫັ້ນແຫຼະພີ່ນ້ອງເອີຍ. ຢາກໃຫ້ລາວອັນມີກຳລັງໃຈໃນການສູ້ຊີວິດ ຢາກໃຫ້ລາວຫັ້ນບໍ່ທໍ້ ຢາກໃຫ້ລາວຫັ້ນເບິ່ງອ້າຍ ຢາກໃຫ້ລາວຫັ້ນເບິ່ງແມ່. ເກີດວ່າມື້ໃດມື້ໜຶ່ງແມ່ຈາກໄປ ຄັນລາວບໍ່ເປັນລາວ ຄັນລາວປະລາວຖິ້ມ ອ້າຍນີ້ຄົນນີ້ກໍບໍ່ຮູ້ວ່າຊິຢູ່ແບບໃດ ບໍ່ຮູ້ວ່າຊິກິນຫຍັງ ບໍ່ຮູ້ວ່າຊິໄປແນວໃດມາແນວໃດ. ເວລາລາວ ຂໍອະນຸຍາດນຳ ເວລາລາວຂີ້ລາວຍ່ຽວກໍ ລາວກໍຊ່ວຍຕົວເອງບໍ່ໄດ້ ກໍມີແຕ່ເຈົ້ານີ້ເປັນຄົນມ້ຽນເນາະ. ເປັນຄົນມ້ຽນຂີ້ມ້ຽນຍ່ຽວໃຫ້ພີ່ນ້ອງເອີຍ ເພາະວ່າລາວຊ່ວຍຕົວເອງບໍ່ໄດ້ເລີຍ ລາວໄປໃສບໍ່ໄດ້ເລີຍ. ໂອ້ໂຫ ຊີວິດກໍຄ່ອນຂ້າງທີ່ຈະລັນທົດຂະໜາດເລີຍພີ່ນ້ອງເອີຍ. ເວົ້າໄປເວົ້າມາແລ້ວເພິ່ນກໍນ້ຳຕາກໍຈະໄຫຼນຳອີ່ຕົນເນາະ ອີ່ຕົນເຂົາເຈົ້າຄອບຄົວ ເພິ່ນກໍບໍ່ຄິດບໍ່ຝັນວ່າຊິໄດ້ມາເຈີເຫດການແບບນີ້ ເພິ່ນກໍເປັນຄັ້ງແລກຂອງບ່າວເພີນເລີຍ. ໄປ ເອົາໄວ້ມື້ໜ້າຂ້ອຍຊິມາໃໝ່ເດີ ຂ້ອຍສັນຍາ. ໂດຍ ແລງຈິງເນາະ ແລງຈິງຊຳໂອເນາະ. ຂອບໃຈຫຼາຍໆ ເອົາໄວ້ມື້ໜ້າຂ້ອຍຊິມາຫາໃໝ່. ຂ້ອຍບໍ່ຕົວະ ຂ້ອຍຊິມາແທ້ໆ ຂ້ອຍມາແທ້. ເອົາໄວ້ມື້ໜ້າເດີ ໃຫ້ເຈົ້າຖ້າຂ້ອຍເດີ. ຂ້ອຍຊິມາ ຂ້ອຍອັນມາແທ້ ດຽວຂ້ອຍຊິມາຫາ ສັນຍາ. ນີ້ ອັນນີ້ກໍເປັນຜູ້ເປັນແມ່ຫັ້ນເປັນຄົນປູກ ເປັນຜັກເປັນໝີ່ເນາະພີ່ນ້ອງເນາະ ເປັນຜັກບົ່ວ ແລ້ວກໍມີອ້ອຍ ມີອ້ອຍດຳ ແລ້ວກໍອ້ອຍຂາວ ມີໝາກເຜັດ ມີຫົວສີໄຄ ມີມັນຕົ້ນ. ອັນນີ້ເປັນດິນເຈົ້າແມ່ນບໍ່? ມຸມນອກກໍປະມານນີ້ເດີພີ່ນ້ອງ. ລະແວກເຮືອນກໍປະ ະມານນີ້. ອັນນີ້ກໍເປັນໂຕ່ງນ້ຳຝົນເອົາໄວ້ໃຊ້ ມີໝາກບວບ ມີໝາກສາລີ ມີໝາກຫຸ່ງ ມີຄົບ ລາວກໍໄດ້ ລາວກໍປູກໄດ້. ລາວກໍບໍ່ແມ່ນ ບໍ່ແມ່ນດິນເຈົ້າ. ດິນແມ່ເຖົ້ານັ້ນ ອາໄສຢູ່ດິນເຂົາເຈົ້າ. ດິນແມ່ເຖົ້າເມື່ອກີ້ນີ້ ເຮັດ ລາວຂໍເຮັດນຳລາວ ລາວເອົາໃຫ້ຢູ່. ກໍຖືວ່າລາວໃຈດີເນາະ ລາວໃຈດີຢູ່ແມ່ເຖົ້າຫັ້ນນະ. ໝາກຖົ່ວກໍມີ. ເອົາ ຂອບໃຈເດີ ແລ້ວຊິມາໃໝ່ເດີ. ໂດຍ ໂດຍ ໂດຍ. ໂອ້ ກະເປັນຕາຊ່ວຍເຫຼືອຢູ່ພີ່ນ້ອງ ເປັນຕາອີ່ຕົນ ເປັນຕາຊ່ວຍເຫຼືອຄົນປະເພດແບບນີ້ນະ. ບ່າວເພື່ອນເຫັນແລ້ວກໍຄອຍໃຈນຳເນາະພີ່ນ້ອງເນາະ ເຫັນແລ້ວກໍເປັນຕາອີ່ຕົນ. ເອົາໄວ້ມາມື້ໜ້າບ່າວເພື່ອນຈະມາໃຫ້ໄດ້ ແລ້ວກໍຈະມາອີກ. ເຄື່ອງຂອງນີ້ໜ້າຈະຊື້ຢູ່ເມືອງນ່ານນີ້ກໍໄດ້ເນາະ ເມືອງນ່ານທີ່ຄົບຈົບຢູ່ຫັ້ນເລີຍເນາະ. ໂດຍ ໂດຍ. ເພາະເມືອງນ່ານກໍເປັນເມືອງໃຫຍ່ ເປັນເມືອງອັນເອກ ເອີຍ ເປັນເມືອງໜຶ່ງຂອງອັນແຂວງຫຼວງພະບາງພີ່ນ້ອງເອີຍ. ອັນນີ້ແຂວງຫຼວງພະບາງນີ້ ບ່າວເພື່ອນຢືນຢູ່ນີ້ ເປັນແຂວງຫຼວງພະບາງ. ນີ້ໝາກອັນນີ້ກໍມີ ມັນແກ້ວກໍມີ. ເອົາ ເຮືອນຫຼັງນີ້ບໍ່ມີຄົນຢູ່ແຕ່ ບໍ່ມີ ເຮືອນຫຼັງນີ້ບໍ່ມີຄົນຢູ່. ເປັນເຮືອນຮ້າງ ເປັນເຮືອນຂອງຄົນອິວມຽນແຕ່ ເປັນເຮືອນຂອງຄົນມຽນບະ? ເປັນເຮືອນຂອງເຜົ່າອັນກຶມມຸພີ່ນ້ອງນີ້. ຕອນນີ້ກໍຕາເວັນຄ້ອຍລົງດິນແລ້ວພີ່ນ້ອງ 6 ໂມງກວ່າແລ້ວ ເພິ່ນກໍຕ້ອງຂໍຕຽມຕົວເດີນທາງກັບ. ລະຫວ່າງນີ້ເພິ່ນກໍຊິພາໄປເບິ່ງບັນຍາກາດຂອງໝູ່ບ້ານເນາະພີ່ນ້ອງເນາະ. ໄປ ອັນນີ້ກໍເປັນເຮືອນຂອງຄົນມຽນເນາະ. ນີ້ລາວໃຊ້ໄຟຈາກເຮືອນຫຼັງນີ້ເນາະ. ນີ້ເບິ່ງຈາກສາຍໄຟນີ້ເດ້. ແພງເດ້ອ້າຍເນາະ. ແທ້ຈິງຫັ້ນມີແຕ່ອັນໄຟອັນດຽວຊື່ໆ ໜ້າຈະເປັນແຜ່ນໂຊລາເຊວອັນດຽວຈົບເລີຍເນາະ. ອ້າຍວ່າເດືອນໜຶ່ງ 7,000 ນີ້ບໍ່ແມ່ນເວົ້າເດ້ ອ້າຍຄິດວ່າແພງໂພດ. ແມ່ນໆ. ອ້າຍວ່າເດືອນໜຶ່ງປະມານ 20,000 ນີ້ ອ້າຍຄິດຕີ ປະມານນັ້ນ ປະມານນັ້ນ. ເພາະວ່າເຂົາເຈົ້າບໍ່ໄດ້ໃຊ້ຫຍັງເລີຍ ເຂົາເຈົ້າໃຊ້ໄຟແຕ່ຫຼອດດຽວ ເຄື່ອງອັນໝໍ້ຫຸງເຂົ້າ ໝໍ້ກະທະໄຟຟ້າກໍບໍ່ມີ. ແມ່ນໆ ເນາະ. ອ້າຍວ່າແພງເກີນໄປ ແຕ່ວ່າເຮົາເວົ້າດັງບໍ່ໄດ້ ເພາະວ່າເຈົ້າຂອງບ້ານເພິ່ນກໍຢູ່ຫັ້ນເນາະພີ່ນ້ອງເນາະ. ເອົາໄວ້ມາມື້ໜ້າ ດຽວພວກເພິ່ນຈະລອງອັນ ຊື້ອັນແຜງອັນໂຊລາເຊວມາໃຫ້ລາວລອງເບິ່ງ ມາຕິດຕັ້ງໃຫ້ລາວລອງເບິ່ງ. ອີ່ຕົນລາວພີ່ນ້ອງ ອີ່ຕົນຄອບຄົວຂອງເຂົາເຈົ້າ. ບອກເພິ່ນວ່າ 70,000 ນີ້ 100 ກວ່າບາດນີ້ຖືວ່າແພງໂພດ ບວກກັບອັນສະຖານະຄວາມເປັນຢູ່ຂອງເຂົາເຈົ້ານີ້ ບໍ່ສົມຄວນທີ່ຈະເກັບເລີຍ. ຖ້າເປັນອ້າຍ ອ້າຍໃຫ້ໃຊ້ຟຣີເລີຍ. ແມ່ນ ໆ ເນາະ ຄົນໂຕເນາະ. ແມ່ນ ອີ່ຕົນເຂົາເຈົ້ານະ ຫຼອດໄຟແຄ່ຫຼອດດຽວເອງ. ຫຼອດໄຟຫຼອດດຽວກໍບໍ່ແມ່ນວ່າຫຼອດນີອອນເດ້ ເປັນຫຼອດໄຟກຽວຫັ້ນນະ. ຫຼອດໄຟກຽວພວກນີ້ມັນປະຢັດໄຟເດ້ ມັນບໍ່ຄືຫຼອດນີອອນ ກໍຄືຫຼອດຍາວຫັ້ນນະ. ຫຼອດຍາວມັນຊິເປືອງກວ່າ ຫຼອດນີ້ຖືວ່າປະຢັດ ລາວໃຊ້ໄຟແຕ່ຫຼອດດຽວ. ເອົາ ນ້ອງຄົນນັ້ນເດ້ ລາວກັບກ່ອນແລ້ວບໍ່? ສາວໄງນະ ນີ້ ລາວຍ່າງກັບກ່ອນລະ. ອັນນີ້ກໍເປັນໝູ່ບ້ານອີກໝູ່ບ້ານໜຶ່ງຂອງຄົນມຽນເນາະພີ່ນ້ອງເນາະ. ມຽນ 90% ທີ່ເຫຼືອກໍຄືເຜົ່າກຶມມຸເນາະ ຄົນໂຕເນາະ. ແມ່ນໆ. 10% ເປັນເຜົ່າກຶມມຸ. ເລີ່ມຕົ້ນກໍຄືໝູ່ບ້ານເຂົາເຈົ້າຊິຢູ່ອັນພູຈອງພຸ້ນ ພູດອຍຈອມສຸດພຸ້ນ ຈອມສຸດພຸ້ນ. ພູໂຕນີ້ບໍ່ແມ່ນເດ້ເພິ່ນໂຕໃດ ແມ່ນ ມັນເປັນພູໃຫຍ່ກວ່ານີ້ ມັນໜ້າຈະຢູ່ທາງຫຼັງພຸ້ນ ເຮົາແນມບໍ່ເຫັນ. ເຂົາເຈົ້າບອກວ່າຕື່ນເຊົ້າມາມີທະເລໝອກ ແຕ່ວ່າເຮົາອາດຈະບໍ່ໄດ້ໄປ ເພາະວ່າເພິ່ນໂຕຊິກັບ ເພາະວ່າບໍ່ໄດ້ຕຽມຕົວມາ ເສື້ອຜ້າໜ້າແພກໍບໍ່ມີ. ເອົາໄວ້ມື້ໜ້າເຮົາຊິຕຽມຕົວມາຢ່າງດີ ແລ້ວກໍນອນພັກນອນເຊົາຢູ່ເຮືອນເຂົາເຈົ້າ ແລ້ວກໍໄປເບິ່ງບ້ານເກົ່າບ້ານແກ່ຂອງເຂົາເຈົ້າເນາະພີ່ນ້ອງເນາະ. ເຂົາເຈົ້າຍ້າຍລົງມານີ້ກໍພັກລັດເພິ່ນໃຫ້ຍ້າຍລົງມາຢູ່ນີ້ ເພາະວ່າໜຶ່ງກໍຄືຖະໜົນຫົນທາງມີໃຫ້ ແລ້ວກໍມີຟືນໄຟນະພີ່ນ້ອງ ກໍຄືໄຟຟ້ານີ້ໃຫ້ຄວາມແສງສະຫວ່າງນີ້ ເຂົາເຈົ້າລົງໃຫ້ນະພີ່ນ້ອງເນາະ. ແລ້ວກໍມີສັນຍານອິນເຕີເນັດ ແລ້ວມັນກໍສະດວກສະບາຍ ເວລາເຈັບເປັນເດັນອຸ່ນ ເວລາຕ້ອງການຄວາມຊ່ວຍເຫຼືອບາງສິ່ງບາງຢ່າງ ມັນດີກວ່າຢູ່ເທິງພູ ເຂົາເຈົ້າກໍເລີຍຍ້າຍລົງມາ. ແຕ່ວ່າທີ່ທຳມາຫາກິນ ເຂົາເຈົ້າກໍຍັງຢູ່ບ້ານພູຈອງຄືເກົ່າເນາະ ເພິ່ນໂຕເນາະ. ແມ່ນໆ ໄຮ່ສວນເຂົາເຈົ້າກໍຍັງຢູ່ພຸ້ນເຕັມຢູ່ ກໍຄືກັນກັບບ້ານຫ້ວຍເດື່ອແຫຼະເນາະ. ແມ່ນໆ ເຊັ່ນດຽວກັນເລີຍ ຄ້າຍໆກັນ ຄືດຽວເລີຍ. ໄປ ວັນນີ້ມີແຕ່ເດີນທາງກັບບ້ານຕິອ້າຍ ວັນນີ້ເຮົານະ ຕຽມຕົວເດີນທາງກັບບ້ານພີ່ນ້ອງ. ທີແລກວ່າຊິນອນ ແຕ່ວ່າໜ້າຈະບໍ່ນອນແລ້ວແຫຼະ ເພາະເພິ່ນກໍເລີ່ມຫາຍຊຶມແລ້ວແຫຼະ ເລີ່ມດີຂຶ້ນແລ້ວເນາະ. ໄປທາງໃດເພິ່ນໂຕ? ເອົາ ໄປທາງໃດນີ້? ທາງນີ້ ທາງນີ້ ແມ່ນບໍ່? ທາງນີ້ບໍ່? ທາງນີ້ບໍ່? ແມ່ນບໍ່? ນີ້ລົງມາ ອັນນີ້ລົດຊິງຢູ່ຫັ້ນເດ້. ໄປ ມາທາງນີ້ ມາທາງນີ້. ໄປ ດຽວເພິ່ນຊິຕຽມຕົວກັບກ່ອນພີ່ນ້ອງເອີຍ.